ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາແນະນຳວິທີການສົ່ງແອັບຈາກໂທລະສັບເຄື່ອງໜຶ່ງມາໂທລະສັບອີກເຄື່ອງໜຶ່ງເນາະ. ເນີ້ຍ ສົ່ງແອັບຫາກັນເນາະ, ກໍຄືສົ່ງ ສົມມຸດວ່າມີແອັບໃດໜຶ່ງເນາະ ທີ່ວ່າເຮົາໂຫຼດມາແລ້ວ ອີກເຄື່ອງໜຶ່ງເຮົາບໍ່ມີ ແລ້ວເຮົາຈະສົ່ງຜ່ານຕົວນີ້ໄປໃຫ້ເລີຍເນາະ ໂດຍບໍ່ຕ້ອງໄປໂຫຼດເອົາມາໃໝ່ເນາະ. ແອັບພລິເຄຊັນຕ່າງໆ ທີ່ວ່າເຮົາມີຢູ່ເຄື່ອງນີ້ແລ້ວ ແຕ່ວ່າເຮົາບໍ່ຮູ້ໂຫຼດ ຫຼືວ່າບໍ່ຢາກໄປໂຫຼດເນາະ, ເຮົາສົ່ງຈາກເຄື່ອງນີ້ມາເລີຍ ມາເຄື່ອງນີ້ ໂດຍຜ່ານແອັບຕົວນີ້ ແອັບຕົວນີ້ Local Send ເນາະ. ເນີ້ຍ ເຊິ່ງວິທີການເຮັດແມ່ນມີແບບນີ້ເນາະ, ໄປຕິດຕາມເບິ່ງກັນເລີຍເນາະ. ນີ້ ກ່ອນອື່ນຂ້ອຍກໍຈະເປີດແອັບຂຶ້ນມາເນາະ, ແອັບ Local Send ຕົວນີ້. ນີ້ ເປີດມາເທິງໂທລະສັບສອງເຄື່ອງເນາະ, ເທິງເຄື່ອງສົ່ງ ແລະ ເຄື່ອງຮັບເນາະ. ກໍຈະໃຊ້ເປັນເຄື່ອງນີ້ເປັນເຄື່ອງຮັບ ສ່ວນເຄື່ອງນີ້ເປັນເຄື່ອງສົ່ງເນາະ. ເຄື່ອງທີ່ສົ່ງເນາະ ຂ້ອຍກໍຈະມາທີ່ຕົວນີ້ ກົດມານີ້ ສົ່ງນີ້. ຈາກນັ້ນໃຫ້ສັງເກດຕົວນີ້ເນາະ, ອຸປະກອນທີ່ຢູ່ໃກ້ຄຽງນີ້ ເຫັນບໍ່? ມັນຂຶ້ນມານີ້ ສັບປະລົດໜ້າລັກ ເຫັນບໍ່? ມັນຂຶ້ນມາຊື່ສັບປະລົດໜ້າລັກນີ້. ຕົວນີ້ຄືກັນ ມັນເປັນຊື່ຂອງຕົວນີ້ເນາະ, ຕົວນີ້ກໍສັບປະລົດໜ້າລັກຄືກັນ. ໂດຍມີຂໍ້ແມ້ກໍຄື ສອງເຄື່ອງນີ້ຕ້ອງເຊື່ອມ Wi-Fi ຕົວດຽວກັນເນາະ. ສັບປະລົດໜ້າລັກ. ຈາກນັ້ນຂ້ອຍກໍມາເຄື່ອງທີ່ວ່າສົ່ງເນາະ, ຂ້ອຍກໍຈະເລື່ອນ ເລື່ອນ ເລື່ອນຫາເນາະ, ມັນຈະມີຄຳວ່າແອັບນີ້ ເຫັນບໍ່? ຕົວນີ້ເຮົາສາມາດສົ່ງໄດ້ເກືອບທຸກໄຟລ໌ເນາະ, ບໍ່ວ່າຈະເປັນຮູບ ເອກະສານ ຫຼືວ່າຄລິບວິດີໂອ ຫຼືວ່າແອັບພລິເຄຊັນເນາະ. ນີ້ ແອັບ ເຫັນບໍ່? ໄປກົດເຂົ້າໄປ. ຈາກນັ້ນມັນຊິມີແອັບຂຶ້ນມາ ໂຊຂຶ້ນມາເນາະ, ໃຫ້ເຮົາກົດ Select Multi App ນີ້ ເປີດເນາະ, ກົດເປີດຕຶດບາດໜຶ່ງ. ຂ້ອຍກໍເລື່ອນຫາເນາະ ແອັບທີ່ຂ້ອຍຕ້ອງການສົ່ງເນາະ. ສົມມຸດວ່າແອັບໂຕນີ້ຂ້ອຍຕ້ອງການສົ່ງນີ້ YouTube ນີ້ຂ້ອຍຕ້ອງການສົ່ງເນາະ, ນີ້ສອງແອັບໂຕນີ້ ຂ້ອຍກໍກົດສາມ. ຫຼັງຈາກຂ້ອຍກົດເພີ່ມແລ້ວ ກົດຕິກໃສ່ແລ້ວ ແລ້ວຂ້ອຍກໍກົດນີ້ ເຫັນບໍ່? ມັນຈະມີຄຳວ່າ Add to ນີ້ ເຫັນບໍ່? ຂ້ອຍກົດເພີ່ມສອງແອັບແລ້ວນີ້ ເຫັນບໍ່? ຕິກສອງແອັບແລ້ວ ຈາກນັ້ນຂ້ອຍກົດ Add ເລີຍ. ນີ້ ສອງແອັບນີ້ມັນກໍຈະເດ້ງຂຶ້ນມານີ້ ເຫັນບໍ່? ຈາກນັ້ນໃຫ້ເຮົາຕິກໃສ່ເຄື່ອງທີ່ວ່າເຮົາຕ້ອງການສົ່ງໄປໃຫ້ເນາະ, ກົດໄປ ຍຶດ ນີ້ ເຫັນບໍ່? ມັນກຳລັງສົ່ງໄປ. ອັນນີ້ເຄື່ອງສົ່ງເນາະ, ອັນນີ້ເຄື່ອງທີ່ຮັບເນາະ ເຫັນບໍ່? ນີ້ ປະໃຫ້ມັນດາວໂຫຼດຈົນສຳເລັດເນາະ. ເຫັນບໍ່? ແຖບນີ້ມັນກໍຈະແລ່ນໆໆໆໄປເນາະ. ປະໃຫ້ມັນເຮັດຈົນສຳເລັດພຸ້ນແຫຼະ. ເອົາ ເຄື່ອງທີ່ສົ່ງອະ ປະໄວ້ກ່ອນເລີຍເນາະ, ເຮົາມາເຄື່ອງທີ່ຮັບເລີຍເນາະ ຕົວນີ້. ລໍຖ້າແປັບໜຶ່ງ. ນີ້ ສຳເລັດຕົວນີ້ເນາະ, ເຫັນບໍ່? ສຳເລັດແລ້ວຕົວລຸ່ມນີ້. ແລ້ວກໍຄລິກໃສ່ເລີຍນີ້ ກົດເປີດເລີຍ, ກົດອະນຸຍາດແຫຼ່ງຂໍ້ມູນ, ກົດກັບມາ ແລ້ວກົດຕິດຕັ້ງ ຕິດຕັ້ງທົ່ວໄປຫັ້ນແຫຼະ. ໂອ້ຍ ອັບເດດ. ຕິດຕັ້ງຕົວນີ້. ເຮົາກໍກົດຕິດຕັ້ງເລີຍເນາະ ຕົວນີ້. ນີ້ ເສັດສິ້ນແລ້ວນີ້ ກໍກົດເສັດສິ້ນໄວ້ກ່ອນ ບໍ່ຖ້າເປີດເນາະ. ຖ້າເຮັດຕົວນີ້ແລ້ວຈຶ່ງໄປເປີດບາດດຽວເນາະ. ຕົວນີ້ກໍໃກ້ແລ້ວ. ອັນນີ້ 159 ເມກເນາະ ຕົວນີ້ ໃຊ້ເວລາປະມານ 2-3 ນາທີເນາະ. ທີ່ສຳຄັນຄືອຸປະກອນສອງເຄື່ອງນີ້ກໍຕ້ອງບໍ່ໃຫ້ໃກ້ກັນຫຼາຍເນາະ. ປຶບ ສຳເລັດນີ້. ຈາກນັ້ນເຮົາກໍກົດເປີດໄຟລ໌ເນາະ ຫຼືວ່າສະແດງໃນໂຟນເດີກໍໄດ້. ນີ້ ຖ້າວ່າເຮົາລືມກົດໃສ່ແລ້ວ ມັນບໍ່ຮູ້ເດ້ງຢູ່ໃສ ນີ້ມາເບິ່ງຢູ່ນີ້ເນາະ ເຫັນບໍ່? ລູກສອນວົນກັບນີ້ເຫັນເນາະ ກົດໃສ່ນີ້ ນີ້ ກົດໃສ່ມັນ ກົດຕິດຕັ້ງ ຕິດຕັ້ງ ໂຕນີ້ເປັນແອັບຢູທູບເນາະ ຕອນນີ້ຂ້ອຍກະສົ່ງໃຫ້ກັນແບບນີ້ເລີຍ. ນີ້ ສຳເລັດຮຽບຮ້ອຍ ເປີດເລີຍ. ແລ້ວກະມີພຽງເທົ່ານີ້ເນາະ ສຳລັບການສົ່ງແອັບຫາກັນເນາະ ຈາກແອນດຣອຍ ຫຼືວ່າໂທລະສັບແອນດຣອຍຫາແອນດຣອຍດ້ວຍກັນເອງເນາະ. ໂອເຄ ຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຝາກກົດໄລ ກົດຕິດຕາມ ກົດຊັບສະໄຄຣບ໌ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ. ບາຍບາຍ.